ຄັນລົງເຮືອນໄປຢູ່ເມການີ້ ຢ່າງດຽວທີ່ຂ້ອຍຢ້ານທີ່ສຸດນະທຸກຄົນ ຄືລົດຕິດ. ຄັນເພິ່ນໄດ້ຕິດແລະ ຢ່າງໜ້ອຍທີ່ວ່າເຮົາຕິດຢູ່ຫັ້ນກໍປະມານ 30 ນາທີຫາຊົ່ວໂມງພຸ້ນແຫຼະ. ມື້ນີ້ອາລົມບໍ່ດີປານໃດທຸກຄົນ ມາແລ້ວຖືກລົດຕິດ ຕິດຢູ່ປະມານ 45 ນາທີພຸ້ນແຫຼະ. ໄຄແນ່ແຕ່ມີຂອງກິນປອບໃຈເນາະ. ອາລົມບໍ່ດີມາແລ້ວກໍມີຂອງກິນແຊບໆ ກໍຄືວ່າໄຄແນ່ເດ້ທຸກຄົນ ຄືວ່າຊ່ອຍໄດ້ເນາະ. ມື້ນີ້ຂ້ອຍໄປກໍແບບຖືກກັນ ເຂົາເຈົ້າຂາຍອອນເຊວທຸກຄົນ. ອັນນີ້ຄືປາແຊລມອນເດ້ ປາແຊລມອນ ອັນນີ້ຄືເຂົາເຮັດສຳເລັດຮູບແລ້ວ ມັນສຸກແລ້ວເນາະ ມັນກໍແຊບໄປຄົນລະແບບ. ລົດຊາດມັນມີໂຕເຜັດໂຕບໍ່ເຜັດນຳນະທຸກຄົນ. ປົກກະຕິນະ ຕ່ອນໜຶ່ງຊິປະມານ 8 ດອນຫາ 9 ດອນພຸ້ນແຫຼະ ແຕ່ມື້ນີ້ມັນລົງຮອດບໍ່ຮອດຮອດ 3 ດອນ ສັບ 2 ດອນປາຍເນາະ. ແຕ່ລະເທື່ອທີ່ຂ້ອຍໄປຕະຫຼາດເມກາ ມັນຕ້ອງມີຂອງອອນເຊວ ບໍ່ຢ່າງໃດກໍຢ່າງໜຶ່ງ ແຕ່ລະມື້ມັນຊິບໍ່ຄືກັນດອກ. ອອນເຊວແປວ່າຫຼຸດລາຄາພິເສດເດີທຸກຄົນ. ຄັນເຄື່ອງຫຼຸດລາຄາແບບນີ້ເນາະ ສະແດງວ່າມັນໃກ້ຊິເບິດອາຍຸ. ຂ້ອຍອ່ານເບິ່ງມື້ເບິດອາຍຸ ຄືຍັງອີກ 9 ມື້ພຸ້ນເດ້. ສຳລັບຂ້ອຍບໍ່ຖ້າຮອດ 9 ມື້ດອກ 3 ມື້ຂ້ອຍກໍກິນເບິດແລ້ວຂອງກິນ.